ດຽວນີ້ນະ ຫຼາຍວັດແລ້ວມັນຮ້າງເດີ ວັດຮ້າງຫຼາຍດຽວນີ້ນະ. ແມ່ນຫຍັງພາໃຫ້ມັນຮ້າງ? ອີ່ຫຍັງເປັນສາເຫດໃຫ້ວັດຮ້າງ? ປະການທີໜຶ່ງ ມັນກໍບໍ່ມີຜູ້ບວດ ໃຜກໍບໍ່ຢາກບວດ ມັນກໍບໍ່ມີຍາຄູຄັນບໍ່ບວດ. ປະການທີສອງນີ້ກໍບວດມາແລ້ວກໍບໍ່ປະຕິບັດຮີດຂີດຄອງ ບໍ່ຢູ່ໃນທຳນອງພະສົງອົງຄະເຈົ້າ. ຜູ້ບວດມາແລ້ວເຮັດໄປໂລໂລເລເລ ກິນເຫຼົ້າເມົາຢາ ຫຼິ້ນເບ້ຍຫຼິ້ນຫວຍໄປລະ ຍາຄູຍາປູ່ຍາຕານະ ພໍ່ເຂົາກໍເບື່ອ ເຂົາກໍບໍ່ສັດທາ ເຂົາກໍໄລ່ໜີຍາພໍ່ນະ. ສາເຫດອັນທີສາມ ເປັນນຳພໍ່ອອກ ເປັນນຳແມ່ອອກໄດ໋. ມີຫຼາຍໆວັດ 2 ປີຮ້າງ 3 ປີຮ້າງ. ອາດຕະມາໄປຕິດຕາມສືບຖາມເບິ່ງ ມັນເປັນຫຍັງມັນຈັ່ງຮ້າງດຸແທ້ບັດນີ້ເຫີ? ຍາພໍ່ໃດມາຢູ່ກໍບໍ່ຢູ່ ຍາພໍ່ໃດມາຢູ່ກໍບໍ່ດົນບໍ່ນານ ໜ້ອຍນີ້ແລ້ວ ໜ້ອຍນີ້ແລ້ວ ມັນເປັນແນວໃດ? ເບິ່ງລົງໄປ ຄົ້ນຄວ້າລົງໄປ ເປັນນຳແມ່ອອກ ເປັນນຳພໍ່ອອກ. ແມ່ອອກຊິລົງໄປຄ້ຳເພນຄ້ຳຈັງຫັນນີ້ກໍຜູ້ດຽວ ເຂົ້າຕິບໜຶ່ງ ຂອງກິນກໍຖ້ວຍໜຶ່ງ ຈັກແມ່ນແຈ່ວ ຈັກແມ່ນປົ່ນແຫຼະ ລົງໄປໃສ່ພາເຂົ້າໃຫ້ຍາພໍ່. ຍາພໍ່ກໍບໍ່ຢາກຢູ່ແຫຼະ ລົງມາຫຼາຍໆນີ້ເປັນຫຍັງເຫີສູ ລົງເພນລົງຈັງຫັນນັ້ນ ຢ່າງຂີ້ຮ້າຍກໍສີ່ຄົນຫ້າຄົນບໍ່ໄດ້ບໍ? ຈັກຊິລົງໄປຫຍັງຫຼາຍກໍນ້ອຍ ຍາພໍ່ຜູ້ດຽວ ເພິ່ນວ່າໄດ໋. ແມ່ອອກຜູ້ດຽວລົງໄປກໍບໍ່ມ່ວນແລ້ວເວີຍ. ມີບາງບ້ານຮ້າຍແຮງໄປກວ່າຫັ້ນ ແມ່ອອກກໍບໍ່ແມ່ນແມ່ອອກເຖົ້າຊ້ຳ ລົງເພນລົງຈັງຫັນ ໃຫ້ເດັກນ້ອຍ ເດັກນ້ອຍອາຍຸ 8 ປີ 9 ປີນີ້ ຫິ້ວຕິບເຂົ້າອ່ອນຕ້ອນອ່ອນຕ້ອນລົງໄປ ຫິ້ວກະຕ່າອ່ອນຕ້ອນອ່ອນຕ້ອນລົງໄປ ປະໄວ້ຫັ້ນ ໃຫ້ຍາພໍ່ແຕ່ງກິນເອງ. ຍາພໍ່ກໍບໍ່ຢູ່ລະ ນັ້ນນະ. ມີບາງບ້ານນັ້ນ ຍາພໍ່ໜີຍ້ອນພໍ່ອອກ. ເປັນຫຍັງພໍ່ອອກເຮັດແນວໃດ? ໂຢ ພໍ່ອອກເປັນເຈົ້າວັດ ກໍບໍ່ຢູ່ແລ້ວ ຊັ້ນເດ້. ເວົ້າຮອດຫູເຂົາ ເຂົາກໍເສຍຫາຍ. ບ້ານນາແຄນນາງ ຢູ່ທາງເຊໂນ ຍາພໍ່ຢູ່ຫັ້ນ ມາຄອບຍາທ່ານເດ້. ຂ້ານ້ອຍຊິໜີແລ້ວແຕ່ວັດນີ້. ເປັນຫຍັງຈັ່ງໜີ? ໜີແລ້ວຊິໄປຢູ່ໃສ? ໜີໄປຫາຢູ່ວັດບ້ານອື່ນພຸ້ນລະ. ອັນນັ້ນບໍ່ແມ່ນວັດບໍຊັ້ນ? ແມ່ນນັ້ນແຫຼະ ວັດຫາກບໍ່ແມ່ນວັດຍາຄູຍາຊາ ບໍ່ແມ່ນວັດຍາປູ່ຍາຕາ ວັດພໍ່ອອກ ລາວວ່າ. ເປັນໃດຈັ່ງວ່າວັດພໍ່ອອກ? ຍົກອີ່ຫຍັງກໍຢູ່ນຳເຂົາໝົດ. ເງິນຕົ້ນກະລະພຶກກໍເຂົາເອົາໄປໝົດ ເງິນກັນເທດກໍເຂົາເອົາໄປໝົດ. ເອົາໄປເອົາມາແລ້ວ ໝາກພ້າວກໍເປັນຂອງເຂົາ ໝາກມ່ວງກໍເປັນຂອງເຂົາ. ເຮົາຢາກກິນໝາກພ້າວຈັ່ງຊີ້ ໄດ້ໄປຄອບສິລະວັດກ່ອນໄດ໋ ວ່າຊັ້ນ. ໂອ້ ປານນັ້ນ ວ່າຊັ້ນ. ມັນແນວນັ້ນແຫຼະ ລາວວ່າ. ເງິນຄຳກຳແກ້ວນີ້ບໍ່ເຫັນນຳເຂົາດອກ ເຂົາຢາກໃຫ້ເຮົາເທົ່າໃດເຂົາກໍໃຫ້. ເທື່ອເປັນບຸນເປັນທານ ເຂົາມາຖວາຍຕົ້ນກະລະພຶກເກົ້າຕົ້ນ 10 ຕົ້ນ ຖວາຍແລ້ວເຂົາກໍເອົາໄປແລ້ວ ພວກພໍ່ ເອົາໄປເກັບ ເອົາໄປເກັບ ໄປເກັບ ໄປເກັບ ວ່າຊັ້ນ. ເກັບແລ້ວກໍເຂົາແຫຼະປັນ ແທນທີ່ວ່າຊິມາໃຫ້ເຮົາປັນ. ເອົານີ້ໄປເຄນໃຫ້ພໍ່ຊະ 5,000 ເຫຼືອນີ້ກໍເອົາໄວ້ເປັນເງິນລວມ ວ່າຊັ້ນເດ້. ເງິນລວມລະລວມກັບໃຜແດ່? ອັນລວມ ໂຢ ກໍຊິລວມທັງບ້ານ ລວມທັງວັດຫັ້ນແຫຼະ. ຫາກບາດເຮົາໄປຖາມຫາ ຢາກຊື້ນັ້ນຢາກຊື້ນີ້ມາໃສ່ໃນວັດໃນວາ ໝົດແລ້ວໄດ໋ຍາພໍ່ ໝົດ ສູເອົາໄປເຮັດອີ່ຫຍັງ? ໂຢ ເຮັດຫຍັງກໍເຮັດແລ້ວ ເງິນລວມ. ເປັນແນວນັ້ນ ຢ່າແຫຼະ ບໍ່ຢູ່ແຫຼະ ໃຫ້ເຂົາຢູ່ຊະ ລາວວ່າ. ສາເຫດພາໃຫ້ວັດຮ້າງ ບາງບ້ານນັ້ນ ວັນສິນວັນພອນກໍບໍ່ຈັກ ຮອດວັນສິນວັນພອນ ບໍ່ໄດ້ລົງຕັກບາດຢາດນ້ຳຈັກເທື່ອ. ຖ້າພຸ້ນແຫຼະ ຖ້າບຸນເຂົ້າປະດັບດິນ ບຸນເຂົ້າສະຫຼາກ ຫຼືວ່າຄົນລົ້ມຄົນຕາຍພຸ້ນແຫຼະ ຈັ່ງໄປພາກັນໄປຕັກບາດນັ້ນແຫຼະ. ມີບ້ານໜຶ່ງຍາທ່ານໄປພໍ້ ຫຼາຍປີມາແລ້ວ ໄປຂໍໄມ້ເຮືອຊ່ວງເຂົາ ບໍ່ບອກດອກບ້ານ ບ້ານຫຍັງກໍບໍ່ບອກດອກ ຢ້ານເຂົາຮ້າຍ. ໄປກໍແວ່ເຂົ້າໄປໃນວັດນັ້ນ ຍາມໜາວຊ້ຳ ເດືອນຍີ່ນີ້ແຫຼະ ໄປເຫັນແຕ່ພໍ່ຜູ້ດຽວນັ່ງຜິງໄຟຢູ່ໃນຕາລ່າງກຸຕິ ຕຸ້ມຜ້າອາບນ້ຳ. ຍ່າງເຂົ້າໄປຫາ ເຫັນເພິ່ນປີ້ງກົບ ຖາມ ເຮັດຫຍັງຍາພໍ່? ປີ້ງກົບ ລາວວ່າ. ເອົາມາແຕ່ໃສກົບນະ? ລູກຫຼານເຂົາເອົາມາໃຫ້. ເປັນຫຍັງບໍ່ໃຫ້ເຂົາປີ້ງໃຫ້ມັນແລ້ວຈັ່ງເອົາມາ? ໂອ້ຍ ເຂົາພັດວ່າຄັນຊິປີ້ງມາແຕ່ເຮືອນ ບາດຢ້ານມັນເຢັນ ຢ້ານບໍ່ຖືກປາກຍາພໍ່ ໃຫ້ຍາພໍ່ປີ້ງເອົາເດີ. ດີ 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 ໂຕ. ໃຫ້ຖາມວ່າຢູ່ໃນວັດນີ້ຈັກປີມາແລ້ວ? ຫຼາຍປີເຕີບແລ້ວ 3-4 ປີແລ້ວ ວ່າຊັ້ນ. ສາທຸ ຍໍມືນຳເດີຍາພໍ່ເດີ ທີ່ມີຄວາມພາກພຽນຢູ່ເຝົ້າວັດເຝົ້າວາເຝົ້າສາສະໜາ ພໍໃຫ້ລູກໃຫ້ຫຼານເຫັນຜ້າເຫຼືອງກໍໄດ້ບຸນຢູ່ດອກຍາພໍ່. ເອົາຢູ່ໄປຫັ້ນແລ້ວເດີ. ເຮີ້ຍ ມັນບໍ່ເປັນຕາຢາກຢູ່ດອກບ້ານອັນນີ້ ລາວວ່າ. ມັນເປັນແນວໃດຈັ່ງວ່າບໍ່ເປັນຕາຢາກຢູ່? ມັນບໍ່ຮູ້ຈັກຮອດວັນສິນວັນພອນປີສັງ. ໄດ້ຍິນແຕ່ຍາພໍ່ບ້ານອື່ນເພິ່ນເວົ້າວ່າ ວັນສິນນີ້ພໍ່ອອກແມ່ອອກລົງຕັກບາດຢາດນ້ຳໄດ໋ ໄດ້ເງິນສິນລະ 5,000 6,000 9,000 10,000 ກໍພໍໄດ້ຢູ່ໄດ໋. ບ້ານອັນນີ້ບໍ່ມີຈັກເທື່ອ ລາວວ່າ. ອ້າວ ເຮັດໄດ້ຈັ່ງໄດ້ເງິນຊັ້ນ? ໄດ້ອອກເງິນມາແຕ່ໃສ? ຫາໄປຫັ້ນໄປນີ້ ຈ້າງລົດຈ້າງລາ ໄປບຸນສິນກິນທານ ໄປເພາະໂມບຸນນຳພໍ່ແມ່ຄູບາອາຈານ ເອົາເງິນມາແຕ່ໃສ? ບໍ່ໄດ້ໂມແຫຼະ ມັນບໍ່ມີກໍບໍ່ໂມນີ້ແຫຼະ ລາວວ່າ. ຍາມໃດມັນຈັ່ງໄດ້ເງິນນະ? ຍາມເຂົາຕາຍ ລາວວ່າ. ຄັນເຂົາບໍ່ຕາຍກໍບໍ່ໄດ້ເງິນ. ອັນນີ້ກໍຄັນເຮົາເບິ່ງລົງເລິກໆ ເບິ່ງລົງແລ້ວ ໃຫ້ຮູ້ໄວ້ຊະເດີ ພໍ່ອອກແມ່ອອກກໍດີ ໃຫ້ຮູ້ໄວ້ຊະ ວ່າດຽວນີ້ນັ້ນ ພະພຸດທະສາສະໜາໃນບ້ານເຮົາເມືອງເຮົານີ້ມັນເຖົ້າແລ້ວ, ຄັນແມ່ນປຽບໃສ່ຄົນກໍຂ້ອນຄົນໄປແລ້ວ. ພະພຸດທະເຈົ້າເພິ່ນວາງສາສະໜາໄວ້ 5000 ພະວັດສາ, ດຽວນີ້ກໍໄດ້ 2554 ປີແລ້ວ. ນີ້ສະແດງວ່າມັນຂ້ອນໄປແລ້ວໃດ໋. ນັ້ນເປັນໄປຕາມກົດຕາມເກນຂອງອາຍຸສັງຂານ. ທຸກສິ່ງທຸກຢ່າງຕົກຢູ່ໃນກົດຂອງທຸກຂັງ ອະນິດຈັງ ອະນັດຕາ. ມັນບໍ່ໝັ້ນ ມັນບໍ່ທ່ຽງ, ມັນຕ້ອງມີອັນປ່ຽນອັນແປງໄປ. ສ່ວນຫຼວງຫຼາຍແຫຼະ ອັນມັນປ່ຽນໄປນີ້ ມັນປ່ຽນໄປສູ່ຄວາມເສື່ອມ, ມັນບໍ່ຢາກປ່ຽນໄປສູ່ຄວາມຈະເລີນ, ມັນຈະປ່ຽນໄປທາງຄວາມເສື່ອມເສຍນັ້ນຫຼາຍ. ຄືດຽວນີ້ແຫຼະ ຄືເວົ້າມາແຫຼະ ຮີດຄອງທຳນອງອັນເປັນໜ້າທີ່ຂອງອຸປາສົກອຸປາສິກາ ກໍຖືກຕີຖອຍອອກຫຼາຍແລ້ວ. ແຕ່ເຖົ້າແຕ່ແກ່ ແຕ່ພໍ່ແຕ່ແມ່ ແຕ່ດຶກດຳບັນອີ່ຫຼີນັ້ນ ວັນສິນບໍ່ໄດ້ລະ ວັນພະບໍ່ໄດ້ເວັ້ນ. ແມ່ອອກເຖົ້າລົງຟັງເທດໄດ໋ ຍາມກາງຄືນມາກໍພວກແມ່ອອກສາວລົງຟັງເທດ ບໍ່ໄດ້ຂາດ. ດຽວນີ້ບໍ່ມີ ໝົດ ບ້ານໃດກໍໄດ້.